ບິ່ງວິວເພິ່ນແດ່ ເອົາວິວເພິ່ນງາມ. ເພິ່ນວ່າ ຄັນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ, ຄັນບໍ່ໄປຫາເລາະ ກໍບໍ່ເຫັນຫຼາຍບ້ານ, ຄັນບໍ່ເຫັນຫຼາຍບ້ານ ການງານເຂົາກໍຕ່າງ ພີ່ນ້ອງເອີຍ, ກັບທັງສຽງປາກເວົ້າຂອງເຂົາກໍຕ່າງກັນ. ມື້ນີ້ຕາສິລາພາແລ່ນ ພາເດີນເນາະ, ພາໄປກ່ອນພີ່ນ້ອງ, ພາໄປເບິ່ງບ້ານ ໝູ່ບ້ານນ້ອຍໆເນາະ. ບັນຍາກາດມື້ນີ້ສີດີໆ, ທ້ອງຟ້າຖືວ່າ ໂອ້ຍ ປອດໂປ່ງດີພີ່ນ້ອງ. ມື້ນີ້ລາວພາໄປເລາະເບິ່ງບ້ານນອກ ບ້ານນອກເດີພີ່ນ້ອງເດີ, ເຂດບ້ານນອກ. ຂ້ອຍຂີ່ມໍເຕີໄຊນີ້ລະ ໄປຕາມຫຼັງກັນ ແລງແງງແລງແງງໄປສອງຄົນ. ໄປໃສວ່າຊັ້ນ? ໂອ້ຍ ໄປທຳບຸນເນາະ, ໄປເຮັດບຸນຢູ່ນຳບ້ານຍາດຕິພີ່ນ້ອງຂອງພວກເຮົາພຸ້ນແຫຼະ, ທີ່ເພິ່ນໄດ້ມາຮອດມາເຖິງ ກໍເລີຍໄດ້ພາກັນໄປ ໄປຮອດບ້ານຮອດເມືອງເພິ່ນ. ຈັ່ງຊິເຫັນດອກພີ່ນ້ອງ, ບ້ານພໍ່ໃຫຍ່ເພິ່ນໄດ້ບ້ານ 28 ຫຼັງຄາເຮືອນເທົ່ານັ້ນແຫຼະເນາະ. ບ້ານນີ້ເປັນບ້ານສອກຫຼີກໃດ໋, ຢູ່ໃສຊັ້ນວ່າຊັ້ນ? ໄປເບິ່ງພີ່ນ້ອງ, ເປັນແບບບ້ານບູຮານນີ້ລະ. ໂອ້ຍ ກົມກືນຂະໜາດ, ເບິ່ງກໍດີ ໂອ້ ຄັກໆ ພີ່ນ້ອງເອີຍ. ເປັນບ້ານແບບບ້ານເກົ່າບ້ານເດີມເນາະ, ກໍບ້ານເກົ່າແທ້ແລ້ວແຫຼະ. ບໍ່ແມ່ນບ້ານໃໝ່, ເປັນບ້ານເກົ່າພີ່ນ້ອງ. ຈະໄດ້ມາເຫັນນີ້ ມາເຖິງແລ້ວບັດນີ້ເນາະ. ຈັ່ງຊີ້ແຫຼະ ເພິ່ນວ່າມາຮອດແລ້ວ. ອັນນີ້ບ່ອນຮ້ານຄ້າຮ້ານຂາຍ ເຂົາເຈົ້າມາຂາຍຂອງ ຢູ່ໃນນີ້ແຫຼະ, ໃນບ່ອນງານນີ້ແຫຼະເນາະ. ນີ້ແຫຼະ, ອັນນີ້ເປັນງານທຳບຸນອຸທິດ ຫຼືວ່າທຳບຸນແຈກເຂົ້າ, ກໍເຂົ້າມາເຖິງບ້ານເຖິງເຮືອນເພິ່ນກໍມານີ້ລະເນາະ. ອັນນີ້ເພິ່ນຕັ້ງກອງບຸນ ເປັນກອງບຸນທີ່ໄດ້ເຮັດນຳຜູ້ໄດ້ເສຍຊີວິດນັ້ນລະ, ທາງຍາດຕິພີ່ນ້ອງເພິ່ນນັ້ນລະ. ຫຼັງຈາກນັ້ນແລ້ວກໍໄດ້ມາອຸປະໂມທະນາ ໄດ້ມານີ້ແຫຼະ ທຳບຸນທຳທານນຳເພິ່ນເນາະ, ຍົກໃສ່ເກົ້າເທົ້າໃສ່ຫົວ ໃຫ້ໄປຮອດໄປເຖິງພຸ້ນແຫຼະ ດວງວິນຍານຂອງຜູ້ທີ່ໄດ້ລ່ວງລັບໄປໃນເມື່ອກ່ອນວ່າຊັ້ນເນາະ. ຫຼັງຈາກວ່າມານີ້ແລ້ວກໍໄດ້ເຫັນຍາດຕິພີ່ນ້ອງຫຼາຍຜູ້ຫຼາຍຄົນ ພີ່ນ້ອງເອີຍ. ບໍ່ໄດ້ພົບໄດ້ພໍ້ກັນແຕ່ດົນ, ຕາສິລາລາວກໍມາພໍ້ຍາດຕິພີ່ນ້ອງ. ບາດນີ້ລາວຊິພາເລາະເບິ່ງ ເລາະເບິ່ງໃສວ່າຊັ້ນ? ບາດນີ້ພາເລາະເບິ່ງຕາມບໍລິເວນຂອງບ້ານເນາະ. ບ້ານນີ້ບ້ານໃຫຍ່ປານໃດວ່າຊັ້ນ? ໂອ້ຍ ບໍ່ໄດ້ໃຫຍ່ພີ່ນ້ອງ, ແຕ່ວ່າເປັນບ້ານທຳມະຊາດ ທຳມະຊາດພີ່ນ້ອງເອີຍ, ແບບກົມກືນ ແບບບ້ານເກົ່າເນາະ. ເບິ່ງແລ້ວກໍມີຫຼັງເຮືອນແບບເກົ່າໆນີ້ກໍຫຼາຍ ຫຼາຍຫຼັງເຮືອນເດ້. ມື້ນີ້ຫັ້ນພາເລາະເບິ່ງ ຈັ່ງວ່າສຳຫຼວດກວດກາເບິ່ງກ່ອນແມ້ວ່າ. ຕາສິລາກໍພາຍ່າງເລາະເບິ່ງໄດ໋ ມື້ນີ້ຫັ້ນ ຖືວ່າໄດ້ໂອກາດດີພີ່ນ້ອງເອີຍ, ໄດ້ມາພໍ້ມາເຫັນບ້ານສອກຫຼີກ ຢູ່ໃສວ່າຊັ້ນ? ບໍ່ບອກຊື່ບ້ານໃດນີ້ໃດ໋. ເບິ່ງແດ່ບັນຍາກາດຂອງບ້ານນີ້ ໂອ້ ເປັນແບບບ້ານລຶກລັບອັນໜຶ່ງເນາະ, ທີ່ວ່າຍາມກາງຄ່ຳກາງຄືນມາກໍ ມັນກະທຳແບບດຽວກັນກັບວ່າບ້ານເຮົາເປັນບ້ານນອກຫັ້ນແຫຼະ, ແບບວ່າບໍ່ຄຶກຄື້ນປານໃດດອກເນາະ. ມີການໄປການມາແບບທຳມະຊາດ ທຳມະຊາດນີ້ແຫຼະພີ່ນ້ອງ. ອັນນີ້ກໍເປັນບ້ານເປັນເຮືອນ ເປັນເຮືອນກໍແບບເຮືອນເກົ່າແດ່ ການຕໍ່ເຕີມເສີມແຕ່ງໄປນຳແດ່ ຫາເງິນຫາຄຳມາໄດ້ກໍດີເນາະ. ອັນນີ້ເປັນເລົ້າ ແຕ່ກ່ອນນັ້ນມຸງຫຍ້າເບິດແຖວນີ້ ແຖວນີ້ຫັ້ນເປັນເຮືອນ ໃນເມື່ອກ່ອນລະແມ່ນ ຫ້ວຍ ເປັນເຮືອນສອງຫ້ອງ ເປັນເຮືອນສອງຫຼັງ ມີອັນນັ້ນພຸ້ນໃດ໋ ເພິ່ນວ່າມຸງແປ້ນ ແຕ່ໃນເມື່ອກ່ອນເນາະ. ແຕ່ດຽວນີ້ຫັ້ນເພິ່ນເອົາອອກແລ້ວ ເລື່ອງແປ້ນເລື່ອງຫຍັງກໍຖືວ່າອອກແລ້ວດຽວນີ້ຫັ້ນ ເພາະວ່າເຂົາເຈົ້າກໍຖືວ່າມີການພັດທະນາມາຫຼາຍເຕີບເນາະ. ຖືວ່າການພັດທະນາກໍຄ່ອຍຄືບຄານເຂົ້າມາ ເປັນການປ່ຽນໄປແດ່ ຢາກໃຫ້ຄືເກົ່າຫຼາຍກໍບໍ່ຄືແຫຼະ ຖາມເຂົາເຈົ້າຫັ້ນນະ. ກໍຢາກໄດ້ໃບໜ້າໃໝ່ຄືກັນແຫຼະ ເຂົາເຈົ້າວ່າເນາະ. ອັນນີ້ເປັນບ້ານທີ່ວ່າບ້ານດັ້ງບ້ານເດີມກໍວ່າແມ່ນ. ແຕ່ວ່າມື້ນີ້ຫັ້ນລາວມາເດ້ ມື້ນີ້ມາຖາມ ເລາະມານີ້ແຫຼະ ມາກໍຖາມເບິ່ງພວກນີ້ ຖາມຍາດຕິພີ່ນ້ອງຂອງເຮົາເນາະ ຖາມເຂົາເຈົ້າເບິ່ງ. ຕາສິລາລາວມາ ລາວຊິວ່າແນວໃດພີ່ນ້ອງ? ເອົາເຊີນຮັບຟັງເບິ່ງດູຫັ້ນ ລາວຊິເວົ້າແນວໃດແດ່ຢູ່ນີ້ຫັ້ນເນາະ ວ່າຈັ່ງໃດ? ຖາມຍາດຕິພີ່ນ້ອງເພິ່ນນັ້ນ ເອົາຟັງເບິ່ງພີ່ນ້ອງ. ສະບາຍດີ ແລ້ວລະບໍ່ນາຊຸມເຈົ້ານະ? ຍັງບໍ່ທັນແລ້ວບໍ່? ໂອ້ຍ ພາກັນຊຸມເລື່ອງນາບໍ່ດຽວນີ້ນະ? ໂອ້ ເນາະ ຝົນກໍບໍ່ຕົກຈັກເທື່ອ. ຫວ່ານແລ້ວກໍຕາຍເບິດ. ຄັກເດ້ພີ່ນ້ອງເນາະ. ເບິ່ງແລ້ວກໍ ໂອ້ ຫຼັງເຮືອນຫຼັງຊານນີ້ກໍງາມແບບໜຶ່ງ ງາມແບບທຳມະຊາດ ແບບກົມກືນກັບທຳມະຊາດບ້ານນອກ ບ້ານນອກ ແບບມີຊີວິດຊີວາ ແບບໃດແບບໜຶ່ງນີ້ລະເນາະ. ເຮົາຫຼຽວເບິ່ງຕາມຕາລາງເຮືອນ ຕາມເດີ່ນບ້ານຮ້ານຫຍ້າ ອັນນີ້ກໍແມ່ນວ່າຢູ່ນີ້ລະ ຢູ່ໜອງສາກໍຢູ່ໃນບ້ານ ໃນກາງບ້ານ ໃນເຮືອນເຂົາເຈົ້າມີໜອງສາໄວ້ສຳລັບໃຫ້ເປັດໃຫ້ໄກ່ກິນນ້ຳກິນໃນໄວ້ນີ້ລະເນາະ. ບ່ອນລ້ຽງປາ ປາກໍບໍ່ໄດ້ລ້ຽງຫຼາຍດອກ ເພິ່ນວ່າພໍໄດ້ກິນວ່າຊັ້ນເນາະ. ອັນນີ້ໃນຂ້າງໆນີ້ແມ່ນວັດເດີ ມີວັດ ແຖວນີ້ກໍແມ່ນທົ່ງໄຮ່ທົ່ງນາພີ່ນ້ອງເອີຍ. ອັນນີ້ກໍທົ່ງນາກໍເປັນຕາເບິ່ງຢູ່ເດ້ ເພາະວ່າທົ່ງນານີ້ເຮົາແນມໄປສຸດແສງຫູແສງຕາ ແນມໄປຕາມທົ່ງນານີ້ກໍ ວ້າໂທ້ ບັນຍາກາດກໍ ຫ້ວຍ ຕາມສາຍທາງກໍຄັກພີ່ນ້ອງເອີຍ. ອັນນີ້ແມ່ນເຮົາມາອີກບ້ານໜຶ່ງ ບາດນີ້ຫຼັງຈາກນັ້ນເຮົາກໍກັບມາແລ້ວ ກັບມາແລ້ວກໍໄດ້ຝ່າມາອີກບ້ານໜຶ່ງເນາະ ມັນມີທາງຝ່າບ້ານນີ້ລະມາ. ດັ່ງນັ້ນແຫຼະ ພວກເຮົາຈຶ່ງໄດ້ເດີນທາງກັບບ້ານພີ່ນ້ອງ. ສະນັ້ນຜູ້ໃດທີ່ເຂົ້າມາເບິ່ງໃນຄລິບນີ້ ຂໍໃຫ້ຢູ່ເຢັນເປັນສຸກເດີພີ່ນ້ອງເດີ. ກົດໄລກົດແຊກົດໃຈໃຫ້ແດ່. ມາຮອດນີ້ກໍຈະໄດ້ຂໍກ່າວຄຳວ່າ ສະບາຍດີ ສະບາຍດີກັນເດີພີ່ນ້ອງເດີ. ໂອກາດໜ້າພົບກັນໃໝ່ ມີສິ່ງໃດໃໝ່ໆ ຕາສິລາຈັດສັນຫາພີ່ນ້ອງ. ຂໍກ່າວຄຳວ່າ ບາຍບາຍ.